ເຄ ພີ່ນ້ອງເອີຍເນາະ ຕອນນີ້ສາວນິດກໍໄດ້ເດີນທາງມາທາງບ້ານນ້ອງບຸດສະບາເນາະ ທາງທີ່ວ່າທີມງານເພິ່ນໄດ້ເຂົ້າມາອັບເດດນີ້ແຫຼະ ພີ່ນ້ອງເອີຍເນາະ. ນີ້ກໍຊິເປັນທາງເຂົ້າມາເລີຍ ພີ່ນ້ອງເອີຍເນາະ. ນີ້ ຂີ່ລົດເຂົ້າມາຊຸຍເລີຍເນາະ ຂີ່ຈາກເມືອງທ່າແຕງ ຫຼືວ່າແຕ່ລະໝູ່ບ້ານເນາະ ຂີ່ເຂົ້າມາກໍຊິເປັນຊອຍທາງເຂົ້າມາບ້ານກະປື ພີ່ນ້ອງເອີຍເນາະ. ນີ້ ເທດຂ້າງນີ້ກໍຊິໄປຫຼາຍໆໝູ່ບ້ານ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາຮອດຈອດເຖິງທາງນ້ອງເພິ່ນນະ ເນາະ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ ພີ່ນ້ອງເອີຍເນາະ. ເປັນຄັ້ງແລກເນາະ ທີ່ວ່າສາວນິດໄດ້ເດີນທາງມາ ພີ່ນ້ອງເອີຍເນາະ ກັບທີມງານ ແລ້ວກະບ່າວຊາຍ ສາວໜູນາເນາະ ໄດ້ເດີນທາງເຂົ້າມາຫາທາງນ້ອງບຸດສະບາເພິ່ນນະ ທີ່ວ່າທີມງານເຮົາໄດ້ອັບເດດທາງນ້ອງໆເພິ່ນ ພີ່ນ້ອງເອີຍເນາະ. ສາວນິດກໍຍັງບໍ່ທັນໄດ້ເຂົ້າມາເນາະ ຫາກໍຊິເຂົ້າມາເປັນມື້ແລກມື້ນີ້ ພີ່ນ້ອງເອີຍເນາະ. ເລີຍເພາະວ່າ FC ເພິ່ນກໍໄດ້ຂໍມາເນາະ ວ່າໄປຢ້ຽມທາງນ້ອງບຸດສະບາແດ່ ນ້ອງນິດ ເພິ່ນວ່າເນາະ. ກ່ອນອື່ນກໍກັບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ຢູ່ທີ່ບ້ານນ້ອງບຸດສະບາ ພີ່ນ້ອງເນາະ. ເປັນມື້ແລກເດ້ ພີ່ນ້ອງເອີຍເນາະ ແລ້ວກະສາວໜູນາແດ່ເນາະ ແລ້ວກະບ່າວຊາຍ Channel ເນາະ ກະເຂົ້າມານຳກັນເນາະ ເພາະວ່າໃນເຂດກ່ອນເນາະ ຄລິບທາງບ່າວອານົງເນາະ ແລ້ວກະບ່າວຊາຍ Channel ຫຼືວ່າບ່າວມິກເນາະ ທີມງານເຮົານີ້ແຫຼະເຂົ້າມາ ພີ່ນ້ອງເອີຍເນາະ ໄດ້ມາອັບເດດທາງນ້ອງເພິ່ນກ່ອນເນາະ. ແຕ່ວ່າມື້ນີ້ກະເປັນໂອກາດດີເນາະ ທີ່ວ່າສາວນິດກະຊິເຂົ້າມາຫານ້ອງໆເພິ່ນເລີຍ ພີ່ນ້ອງເອີຍເນາະ. ໄປ ເຂົ້າໄປຫານຳກັນເລີຍ ພີ່ນ້ອງເນາະ ທີມງານເຮົາກໍລໍຖ້າຢູ່ຝັ່ງນັ້ນແຫຼະ. ຍ່າງເຂົ້າໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ນີ້ກໍຊິແມ່ນມຸມບ້ານຂອງນ້ອງບຸດສະບານີ້ແຫຼະ ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຢູ່ໃສກັບທີມງານເຮົາ ພີ່ນ້ອງ ເພິ່ນໄດ້ເຂົ້າມາກ່ອນນີ້ແຫຼະເນາະ ທາງສາວໜູນາເພິ່ນເດ້ ພີ່ນ້ອງເອີຍເນາະ. ເປີດໂທ້ ເປັນອັນນີ້ຮົ່ມຮັບພຽງດີ ພີ່ນ້ອງເອີຍເນາະ. ເດ້ ທີມງານເຮົາມາຢູ່ພີ້ເບິດ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີບ່າວຊາຍ. ສະບາຍດີ. ໃກ້ໂພດບໍ່? ກໍຄືຊິໂອ້ຢູ່ດອກ. ເຮັດຫຍັງຢູ່ທາງນັ້ນບ່າວຊາຍ? ເບິ່ງນ້ອງເພິ່ນ. ປັດກວາດເດີ່ນ ຫຼັງບ້ານ. ຫຼັງບ້ານ. ເມື່ອວານນີ້ກໍຈູດ ມັນບໍ່ໄໝ້. ພີ່ນ້ອງເອີຍເນາະ ຕອນຊິເຖິງທ່ຽງເນາະ ເບິ່ງເອົາໄມ້ໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ. ກໍບໍ່ເຮັດເປັນມາຄືພໍດີແລ້ວເນາະ. ເອົາລະໃສ່ໄມ້ ພໍດີກິນພໍດີແຊບ. ວ່າຊິປ້ຳອອກເດ້ນີ້. ຊິປ້ຳອອກແລ້ວບໍ່? ຊິປ້ຳ ເບິ່ງກົບໝາກງິ້ວກໍວ່າຊິປ້ຳອອກ. ເນີ ເອົາໄວ້. ສະບາຍດີເດີ. ໂດຍ ສະບາຍດີທາງພໍ່ແມ່ FC ເພິ່ນເບິ່ງລະ. ສະບາຍດີເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ກໍຂໍກາບສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ມື້ນີ້ນ້ອງບໍ່ໄດ້ໄປໃສບໍ່? ບໍ່ ບໍ່ໄດ້ໄປໃສ. ຍັງຢູ່ເບິ່ງອາການແມ່ ເພິ່ນບໍ່ທັນໄດ້ດີ. ແມ່ບໍ່ສະບາຍບໍ່? ໂດຍ. ເພິ່ນເປັນອາການຈັ່ງໃດລະ? ເພິ່ນເປັນໂລກຫອບຫືດ. ອໍ ເປັນເມື່ອຍ. ໂດຍ ເມື່ອຍ. ພໍແຕ່ຍ່າງມາເຂົ້າຫ້ອງນ້ຳນີ້ກະ ຊິກັບໄປຄືນນີ້ກະຍັງໄດ້ພັກຜ່ອນກ່ອນຈຶ່ງໄດ້ຮອດ. ນ້ອງບຸດສະບາ ພີ່ນ້ອງເອີຍເນາະ ອາຍຸຈັກປີລະ? ອາຍຸ 19 ປີ. ເພາະວ່າທາງ FC ທາງສະໜິດ ຢ້ານເພິ່ນບໍ່ທັນໄດ້ຮູ້ຫັ້ນນະ. ໂດຍ ໂດຍ ກໍເລີຍຖາມອາຍຸນ້ອງເລີຍ ພີ່ນ້ອງເອີຍເນາະ. 19 ປີ ປີນີ້ເນາະ. ໂດຍ. ເຫັນໃນທາງເຂດບ່າວອານຸງມາອັບເດດ ແລ້ວກໍບ່າວຊາຍມາອັບເດດນ້ອງນະ ວ່ານ້ອງສູ້ຜູ້ດຽວນີ້ແຫຼະ ຫາເງິນຫາຄຳ ຮັບຈ້າງຮັບບາຍ ຮັບແບກພາລະຜູ້ດຽວບໍ່? ໂດຍ. ນ້ອງເຮັດຫຍັງແດ່? ກວາດເດີ່ນ. ໄດ້ຢູ່ເຮືອນກໍເລີຍໄດ້ກວາດ ເວລາບໍ່ໄດ້ຢູ່ກໍບໍ່ໄດ້ກວາດ. ຕອນມີເວລາໄດ້ມາກວາດນີ້. ໂດຍ. ແມ່ບໍ່ສະບາຍດົນແລ້ວບໍ່? ດົນແລ້ວເພິ່ນບໍ່ສະບາຍ. ຈັກຄົນຢູ່ເຮືອນນ້ອງ? ຢູ່ສາມຄົນ. ຢູ່ສາມຄົນ. ໂດຍ. ມີໃຜແດ່ຢູ່ນຳກັນ? ມີແມ່ ແລ້ວກະອ້າຍ ແລ້ວກະນ້ອງ. ເບິ່ງໃນເຂດວ່າອ້າຍກະສະຕິບໍ່ດີບໍ່? ໂດຍ. ເປັນດົນແລ້ວບໍ່ແບບນັ້ນເພິ່ນກໍໄດ້? ດົນແລ້ວເພິ່ນເປັນ. ແຕ່ຍັງນ້ອຍຄືກັນບໍ່ເພິ່ນ ຫຼືວ່າຈັ່ງໃດ? ບໍ່. ຫຼືວ່າຂຶ້ນບ່າວແລ້ວບໍ່? ພີ່ນ້ອງເອີຍເນາະ ແຕ່ລະມື້ນີ້ເຮັດຫຍັງຢູ່ເຮືອນຢູ່ຊານ? ແຕ່ລະມື້ ຄືບໍ່ໄດ້ໄປຮັບຈ້າງ ກະເຮັດກັບຂະໜານ ແລ້ວກະເສຍຫຍ້າກາງບ້ານ ແລ້ວກະລ້າງຖ້ວຍລ້າງບ່ວງ ເຮັດປອກໆແປກໆໄປ. ຖ້າມື້ໃດໄດ້ໄປຮັບຈ້າງກະບໍ່ໄດ້ເຮັດ. ໂດຍ. ນີ້ແມ່ຍັງເຈັບ ກໍເລີຍໄດ້ຢູ່ພັກເບິ່ງເພິ່ນອີກ. ແມ່ບໍ່ສະບາຍຫັ້ນບໍ່? ໂດຍ. ຖ້າເພິ່ນໄຄແນ່ຂຶ້ນ ກະມີຄົນຈ້າງ ກະຊິໄປຮັບຈ້າງ. ຊ່ວງນີ້ນີ້ພັກແບບດູແລແມ່ບໍ່? ໂດຍ. ພີ່ນ້ອງເອີຍເນາະ ແມ່ເພິ່ນຢູ່ໃສ? ຢູ່ໃນເຮືອນພຸ້ນບໍ່? ໂດຍ. ເພິ່ນກໍບໍ່ສະບາຍເນາະ. ເພາະວ່າເພິ່ນກໍບໍ່ສະບາຍ ແມ່ນ້ອງເນາະ. ໂດຍ. ມື້ເຊົ້ານີ້ກໍພາເພິ່ນໄປສັກຢາ. ພາໄປສັກຢູ່ໃສ? ໄປສັກຢູ່ໂຮງໝໍ. ຢູ່ໂຮງໝໍຢູ່ບ້ານ. ຢູ່ບ້ານເຮົານີ້? ໂດຍ. ສັກເພິ່ນຈັກເຂັມ? ພວມໄດ້ສັກເພິ່ນກຳລັງສອງເຂັມ. ມື້ວານນີ້ກະເຂັມໜຶ່ງ ແລ້ວກະມື້ນີ້ຕອນເຊົ້າອີກເຂັມໜຶ່ງ. ກໍຊິໄດ້ໄປສັກຢາກະຍ້ອນມີເງິນທາງຜູ້ໃຫຍ່ ທາງປ້າອານົງເພິ່ນເອົາມາໃຫ້. ຖ້າບໍ່ກະບໍ່ໄດ້ໄປສັກ ເພາະວ່າຖ້າແຕ່ນ້ອງໄປຮັບຈ້າງກໍບໍ່ພໍຊິໄດ້ສັກ ເພາະວ່າມັນແພງ. ເພາະວ່າຢູ່ບ້ານເຮົານີ້ກະລາຄາຈ້າງແຮງງານມັນກະບໍ່ແພງວ່າຊັ້ນຊະເນາະ. ໂດຍ. ໂດຍ. ບາງທີກະຮັບຈ້າງແຕ່ລະເທື່ອ ຄັນນ້ອງໄປເຮັດຫຍັງແດ່? ໄປຫຼົກມັນ ສີມັນເຂົາ. ບາງທີກະໄປເສຍຫຍ້າ. ໂດຍ ໂດຍ. ໄປໝົດນະ ຂໍແຕ່ເຂົາຈ້າງ. ເປັນຕາມລະດູການເນາະ. ຄັນຊ່ວງນີ້ຫຼັກໆກະແມ່ນຍາມມັນ ພີ່ນ້ອງເອີຍ. ໂດຍ. ໂດຍ. ນ້ອງກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ແມ່ນ້ອງກໍກິນແລ້ວບໍ່? ໂດຍ. ນ້ອງໃຫ້ກິນບາງຢ່າງນຳກັນ. ກິນນຳກັນກັບແມ່ແຫຼະ ແຕ່ແມ່ເພິ່ນກໍກິນໄດ້ບໍ່ເຕັມທີ່ ເພາະວ່າແພດເພິ່ນໃຫ້ຄະລຳ. ແບບເພິ່ນສັກຢູກສັກຢາແຫຼະເນາະ. ໂດຍ. ເພິ່ນໃຫ້ຄະລຳປະເພດນ້ຳມັນອີ່ຫຍັງຫັ້ນແຫຼະ. ຄັນຊ່ວງທີ່ວ່າເພິ່ນບໍ່ທັນໄດ້ໄປສັກຢູກສັກຢາຫັ້ນ ນ້ອງກໍໃຫ້ເພິ່ນກິນເລີຍບໍ່? ໂດຍ. ກໍປົກກະຕິແຫຼະພີ່ນ້ອງເອີຍເນາະ ເພາະວ່າເຮົາກໍບໍ່ຮູ້ເດ້ ອາການທີ່ວ່າເຈັບແບບນີ້ ແບບຄັນວ່າໄດ້ອາຫານດີໆແຊບໆນະ ນ້ອງເພິ່ນກໍຢາກໃຫ້ແມ່ກິນນຳນີ້ແຫຼະພີ່ນ້ອງເອີຍເນາະ. ແຕ່ຕອນນີ້ກໍເພິ່ນໄປສັກຢູກສັກຢາ ແພດເພິ່ນກໍແນະນຳໃຫ້ຄະລຳນຳແດ່ນັ້ນລະເນາະ. ໂດຍ. ຊ່ວງນີ້ເພິ່ນກໍບໍ່ໄດ້ໄປທາງໃດ ດູແລແມ່. ນ້ອງພາແມ່ໄປສັກຢາຈັກມື້ແລ້ວ? ກຳລັງສອງມື້ ມື້ວານນີ້ກັບມື້ນີ້ຕອນເຊົ້າ. ໂດຍ ໂດຍ. ອາການເພິ່ນກໍເລີ່ມໄຄແນ່ນຳຢູ່ບໍ່? ມັນບໍ່ທັນໄດ້ເຫັນຜົນປານໃດ ເພາະວ່າພວມໄດ້ເລີ່ມສັກສອງເຂັມ. ແພດເພິ່ນບອກວ່າໃຫ້ສັກໃຫ້ມັນຄົບແລ້ວເຮົາຈັ່ງຊິຮູ້. ແພດເພິ່ນກຳນົດຈັກເຂັມຊະ? ເພິ່ນກຳນົດໃຫ້ຫ້າເຂັມ. ເພິ່ນວ່າຖ້າສັກຄົບຮອດຫ້າເຂັມແລ້ວກະໃຫ້ຢຸດ ຖ້າວ່າມັນໄຄແນ່ ຫຼືວ່າອີ່ຫຍັງກະຈັ່ງໃຫ້ໄປສັກຕໍ່. ພື່ອທີ່ຈະໃຫ້ມັນເຊົາເລີຍ ເພິ່ນວ່າ. ໂດຍ ໂດຍ. ຖ້າຫາກວ່າສັກຄົບແລ້ວກະຍັງບໍ່ເຊົາ ແພດເພິ່ນແນະນຳໃຫ້ໄປໂຮງໝໍແຂວງ. ເພິ່ນໃຫ້ໄປໂຮງໝໍແຂວງຕໍ່ອີກ. ໂດຍ. ພີ່ນ້ອງເອີຍເນາະ ກະອີ່ຕົນສົງສານນ້ອງເພິ່ນ ພີ່ນ້ອງເອີຍເນາະ ທີ່ແບກຮັບພາລະຜູ້ດຽວເພິ່ນຫັ້ນແຫຼະເນາະ. ສະໜິດກະມາຮອດບ້ານເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ກະມາຮູ້ເຫັນສະພາບການນ້ອງເພິ່ນກະຄືໃນເຂດທາງບ່າວອານຸງເພິ່ນວ່ານີ້ແຫຼະ ພີ່ນ້ອງເອີຍເນາະ ຕາມທີ່ເຫັນນຳກັນຫັ້ນແຫຼະເນາະ. ນ້ອງເພິ່ນກະແບກພາລະ ຮັບພາລະຜູ້ດຽວອີ່ຫຼີ ພີ່ນ້ອງເອີຍເນາະ. ຕອນນີ້ກະແມ່ອີກກະບໍ່ສະບາຍ ທາງນ້ອງເພິ່ນກະໂຈະ ບໍ່ໄດ້ໄປຮັບຈ້າງຮັບບາຍທາງອື່ນ ພີ່ນ້ອງເອີຍເນາະ ຕ້ອງດູແລແມ່ເພິ່ນ. ນ້ອງພາແມ່ໄປສັກຢູກສັກຢາຫັ້ນ ໄລຍະທາງທີ່ວ່າໂຮງໝໍ ໝ່ອງທີ່ວ່ານ້ອງພາແມ່ໄປໄກເຕີບບໍ່? ໄກ. ໄລ່ໃສ່ວ່າຈັກຫຼັກ? 2 ຫຼັກ. ປະມານ 2 ຫຼັກເນາະ. ໂດຍ. ນ້ອງພາໄປເອງໂລດເນາະ? ໂດຍ ນ້ອງພາໄປເອງ. ໂດຍ ເຊົ້າແລງເລີຍບໍ່ ແພດເພິ່ນໃຫ້ໄປ? ບໍ່ ເພິ່ນໃຫ້ໄປແຕ່ຖ້າ ເພາະວ່າຢາໂຕທີ່ເພິ່ນສັກນະ ມັນຈະສັກໄດ້ແຕ່ຕອນເຊົ້າກັບຕອນແລງ. ຖ້າວ່າມື້ໃດທີ່ແພດເພິ່ນບອກໃຫ້ມາສັກຕອນແລງ ກະຈະໄປຕອນແລງ, ຖ້າເພິ່ນວ່າໃຫ້ສັກຕອນເຊົ້າ ກະໄປຕອນເຊົ້າ. ເພິ່ນຊິປ່ຽນເຂດເອົາແນວນັ້ນ. ພີ່ນ້ອງເອີຍເນາະ ເພາະວ່າເພິ່ນກະແນະນຳໃຫ້ແນວນັ້ນເນາະ. ໂດຍ ໂດຍ. ເປັນຕອນທ່ຽງອີ່ຫຍັງເພິ່ນກໍບໍ່ສັກໃຫ້ ເພາະວ່າມັນເຈັບ ຢາໂຕທີ່ເພິ່ນສັກ. ໂດຍ ໂດຍ ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ກໍບໍ່ຢາກເວົ້າດອກເລື່ອງເຈັບເລື່ອງເປັນເນາະ ຖ້າເຈີກັບຜູ້ໃດກໍພໍແລ້ວນີ້ແຫຼະ ພີ່ນ້ອງເອີຍເນາະ ຄວາມທີ່ວ່າເຈັບເປັນແບບນີ້ເນາະ ທາງນ້ອງເພິ່ນກໍສູ້ຊົນເອົາແທ້ແຫຼະ ພີ່ນ້ອງເອີຍເນາະ ເພາະວ່າເພິ່ນຜູ້ດຽວເນາະ ທີ່ວ່າຊ່ວຍເຫຼືອແມ່ ດູແລແມ່ເນາະ ເພາະວ່າອ້າຍກໍຄືເພິ່ນວ່າຫັ້ນແຫຼະ ກໍສະຕິບໍ່ຄ່ອຍດີນະ ໃຊ້ການຫຍັງກໍຍາກໆ ພີ່ນ້ອງເອີຍເນາະ ມີແຕ່ທາງນ້ອງເພິ່ນຜູ້ດຽວນີ້ແຫຼະເນາະ. ໄປ ພາທາງສະໜິດໄປຫາທາງແມ່ນ້ອງເລີຍເດີ. ໂດຍ. ໂດຍ ເພາະວ່າເພິ່ນບໍ່ສະບາຍ ໄປໃຫ້ພໍ່ແມ່ພີ່ນ້ອງ FC ເພິ່ນເບິ່ງນຳກັນ. ໂດຍ ໂດຍ ໄປ ໂອເຄ ໄປ ໄປຫາທາງແມ່ເພິ່ນເລີຍ ພີ່ນ້ອງເອີຍເນາະ ທາງແມ່ນ້ອງບຸດສະບາເນາະ. ທີມງານເຮົາກະ ທາງບ່າວສາຍ ແລ້ວກະສາວໜູນາ ກະຊິລໍຖ້າເພິ່ນຕັດຄລິບກ່ອນ ພີ່ນ້ອງເອີຍເນາະ ກໍເລີຍວ່າ ຍາມເຊົ້າດັງໄຟຢູ່ນີ້ບໍ່? ໂດຍ. ຊ່ວງນີ້ກໍອາກາດໜາວນັ້ນລະເນາະ. ໂດຍ. ໂດຍ ໂດຍ ໄປຫາທາງແມ່ຂອງນ້ອງເລີຍ ພີ່ນ້ອງເອີຍເນາະ. ສະບາຍດີເດີແມ່. ໂດຍ ສະບາຍດີລູກ. ໂດຍ ສະບາຍດີ. ໄດ້ຍິນທາງນ້ອງເພິ່ນວ່າ ພາແມ່ໄປສັກຢາບໍ່ມື້ນີ້? ໂດຍ. ໃສ່ສະໜິດເບິ່ງເດີ. ເພິ່ນລັອກເຂັມໄວ້. ເພິ່ນລັອກເຂັມໄວ້ບໍ່? ໂດຍ. ມັນກັດ. ໂອ້ ໂອ້ ເພິ່ນບໍ່ຢາກແທງຫຼາຍເທື່ອ ແບບແນວ ຕົ້ນ ເພິ່ນບໍ່ຢາກແທງຫຼາຍເທື່ອ ເພິ່ນຊົງແບບເປັນນ້ຳເອົາ ມັນຈັ່ງເຈັບບໍ່ຫຼາຍ ເພິ່ນວ່າ. ຖ້າສັກແບບສົດໆເລີຍຫັ້ນ ມັນເຈັບ ເຈັບຄືໄຟໄໝ້. ອາການກໍຮຸນແຮງແລ້ວເດ້ເນາະ. ໂດຍ. ເປັນເມື່ອຍໆນຳບໍ່ແມ່ຕອນນີ້? ເມື່ອຍ ຫາຍໃຈກໍເມື່ອຍ. ໄອ. ໂດຍ. ຫາຍໃຈກໍຜືດໆແລ້ວເນາະ. ໂດຍ. ຄືມັນຮອດນີ້ເຂັມນີ້ເນາະ. ເພິ່ນໃສ່ເຂັມແບບອັນນັ້ນເດ້ ແບບເຂັມປີກບໍ່? ຈັກເຂັມປີກ ຈັກ ຄັນແບບເຂັມປີກ ຄັນບໍ່ໄດ້ເຈັບໄດ້ແບບນັ້ນ. ເພິ່ນລັອກໄວ້ ກໍບໍ່ໄດ້ເຈັບ ເພາະແຕ່ມັນຂັດຊື່ໆ. ມັນຂັດຊື່ໆ. ມີແຕ່ທາງນ້ອງບຸດຮັກສາຊ່ອຍເພິ່ນນຳ ແມ່ເພິ່ນຖືເຂັມແບບນັ້ນ. ໂດຍ. ຢ້ານແບບວ່າເຂັມພິກອີ່ຫຍັງຫັ້ນນະ. ໂດຍ. ໂດຍ ຫາກະແພດເພິ່ນມັດໄວ້ກໍຄັກເຕີບຢູ່ ພີ່ນ້ອງເອີຍເນາະ. ເດ້ ແບບເພິ່ນລັອກໄວ້ຫັ້ນນະ ບໍ່ໃຫ້ມັນພິກມັນຫຍັງ ປະມານນີ້ຫັ້ນແຫຼະ. ສະເດັດກໍປ່ຽນໝ່ອງນັ່ງອີກ ພີ່ນ້ອງເອີຍເນາະ, ມຸມນັ້ນກໍບໍ່ຢາກຄັກປານໃດ ກໍເລີຍ ມີເອື້ອຍໜູນາແຊງນັ່ງເນາະ. ບໍ່ ໃຫ້ເອື້ອຍໜູນາເພິ່ນນັ່ງ ພີ່ນ້ອງເອີຍເນາະ. ເດ້ ສາວໜູນາເພິ່ນກໍມານຳ ພີ່ນ້ອງ. ເມື່ອກີ້ເພິ່ນຍັງ ສະບາຍດີອີກຄັ້ງເດີ. ໂດຍ ເພິ່ນຍັງລໍຕັດຄລິບ ພີ່ນ້ອງເອີຍເນາະ. ພາກັນຕັດຄລິບ. ອັນນີ້ກໍແມ່ນບ່າວຊາຍ. ສະບາຍດີອີກຄັ້ງເດີ. ໂດຍ ໂດຍ. ເຫດການກໍບ່າວຊາຍນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນຮູ້ລາຍລະອຽດທາງນ້ອງເພິ່ນແດ່ ເພາະວ່າເພິ່ນກໍໃກ້ຊິດແດ່ ເພິ່ນທ່ຽວມາເລີຍທາງນ້ອງບຸດເພິ່ນ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກທາງບ່າວຊາຍນຳເດີ ມາອັບເດດນ້ອງເພິ່ນຕະຫຼອດເລີຍ. ແຕ່ມັນງ່າຍໄປມາ. ໂດຍ. ພວກເອື້ອຍມັນເປັນຜູ້ຍິງມັນກໍມາຍາກແດ່ ແຕ່ບ່າວຊາຍເປັນຜູ້ຊາຍມັນໄປຄ່ຳໄປມືດກໍໄດ້ນະ. ໂດຍ. ສະບາຍ. ໄດ້ຍິນຢູ່ບໍ່? ເອົາໄມເຮົາໄວ້ຫັ້ນກໍໄດ້. ໄດ້ຢູ່. ໄດ້ບໍ່? ປາກແຫ້ງ. ໂດຍ ໂດຍ. ປະມານນີ້. ໂດຍ. ຢືມໄມບ່າວຊາຍເພິ່ນ ພີ່ນ້ອງເອີຍ. ສາວນິດກໍບໍ່ໄດ້ມີໄມດອກ ໄປນຳກັນທີມງານເນາະ ທີ່ວ່າໃຊ້ໄດ້ກໍໃຊ້ໄປ. ນີ້ກໍໄມຜູ້ໃຫຍ່ຫັ້ນແຫຼະ ເພິ່ນອີ່ດົນສົງສານບ່າວຊາຍບໍ່ມີໄມ. ໂດຍ. ກໍເລີຍເພິ່ນອາສາຊື້ໃຫ້. ໂດຍ ໂດຍ ໂດຍ. ກໍດີໃຈ. ປົກກະຕິ. ໂດຍ ເພາະວ່າທາງສາວນິດຖາມທາງນ້ອງບຸດເພິ່ນ ບ່າວຊາຍເອີຍ ວ່າແມ່ເພິ່ນນະກິນຢາກະຄະລຳແນະນຳເດ້ ແພດເພິ່ນແນະນຳ ນ້ອງເພິ່ນວ່າ. ກິນແຕ່ເຂົ້າປຽກບໍ່ແມ່ນບໍ່? ກິນເຂົ້າໜຽວນີ້ແຫຼະ. ເຂົ້າໜຽວນຳບໍ່? ໂດຍ. ອັນໃດກິນບໍ່ໄດ້ ຄືຊິຄະລຳບໍ່ຫຼາຍດອກພີ່ນ້ອງ. ຄະລຳແຕ່ອີ່ຫຍັງລະວ່າປະເພດນ້ຳມັນນີ້ຄະລຳ. ນ້ຳມັນ. ອັນນັ້ນຄໍຫັ້ນນະ. ເພາະວ່າຕອນທີ່ເຮົາຮັກສາເພິ່ນໃຫ້ຄະລຳປະເພດນ້ຳມັນ ແລ້ວກະແບບຊີ້ນໂຕໃດທີ່ມັນອັນນັ້ນຫັ້ນນະ ລະວ່າ ເປັນເນື້ອ. ແມ່ນ. ເນື້ອສັດໃຫຍ່ກິນບໍ່ໄດ້. ກະອັນນັ້ນ ແນວພັນອີ່ຫຍັງນີ້ກະບໍ່ໃຫ້ກິນ ແບບໄກ່ພັນອີ່ຫຍັງ. ໂດຍ ໂດຍ. ໃຫ້ກິນແຕ່ແບບທຳມະຊາດ. ຂໍອະນຸຍາດເດີເນາະ ແມ່ນີ້ອາຍຸຈັກປີແລ້ວ? ບໍ່ແມ່ນ 50 57 57 58. 58 ປີ. ໂດຍ. ເກີບກໍບໍ່ໃສ່. ໂດຍ ໂດຍ. ແມ່ກໍໄດ້ລູກສາວຜູ້ດຽວຜູ້ນີ້ເນາະ. ໂດຍ. ຖາມແລ້ວບໍ່ອາການຂອງແມ່? ຖາມແລ້ວ ອາການເພິ່ນ ຕັ້ງແຕ່ມື້ເດືອນໃດເປັນ ຈັກປີແລ້ວເປັນ? ຖາມ ຈັກປີແລ້ວ? ສີ່ ສີ່ ແມ່ເພິ່ນກໍຕອບໂລດພີ່ນ້ອງເອີຍ ໃຫ້ວ່າສາຍຖາມໃຫ້ 4 ປີ. ບໍ່ໄດ້ສັກຢູກສັກຢາແຫຼະ ແມ່ບໍ່ມີເງິນຄຳ. ຖືວ່າດົນເຕີບແລ້ວພີ່ນ້ອງ. ກໍດົນເຕີບແລ້ວເນາະ ບ່າວສາຍ. ບັດເຖິງແຮງອີ່ຫຼີຫັ້ນ ຈຶ່ງວ່າມີເງິນ 10-20 ພັນ ພໍແຕ່ໄດ້ຊື້ຢາກ່ອນກິນ. ພໍແຕ່ວ່າໃຫ້ມັນທຸເລົາເນາະ. ໂດຍ. ໃຫ້ມັນບັນ ແບບໃຫ້ມັນບັນເທົາ ພໍໄດ້ນັ່ງ ພໍໄດ້ຢູ່ສອງສາມມື້. ໂດຍ. ຫຼືວ່າເປັນທິດບາງທີ ໂຕວ່າຖືກໂຕຍາມເພິ່ນເປັນແຮງຫັ້ນ ຈົນແບບຄືຊິໝົດ ແບບເວົ້າອັນນີ້ແບບໂຕເພິ່ນເຂົ້າໃຈນະ ເຫັນແຕ່ຈະລອກຄໍ. ເພິ່ນເຮັດ ແບບວ່າປ້າ ນ້ອງຈົນແບບມືຈັບເພິ່ນນີ້ຈົນສັ່ນໝົດ ບໍ່ໃຫ້ຈັບ ຫາຍໃຈປ້າເນາະ. ຫາຍໃຈປ້າເນາະ. ໂດຍ ໂດຍ. ວ່າມັນເປັນມາແຮງແລ້ວ ຫອບແຫບ ຫອບແຫບໄດ້ເນາະ. ອາການທີ່ມາເກີດໜັກສຸດຊ່ວງໄລຍະຈັກໂມງ? ອັນນີ້ ຄັນປອດຂຶ້ນຍາມໃດກໍມັນແບບເປັນຍາມນັ້ນ. ປອດນີ້ອາກາດເຢັນປຶບ ແບບວ່າປະມາດບໍ່ໄດ້ແລ້ວເນາະ. ໂດຍ. ຄືວ່າຍາມ ຖ້າສົມມຸດວ່າອັນນັ້ນ ແບບຍາມເຮົາຈູດແກບອີ່ຫຍັງນີ້ ຄັນເພິ່ນໄດ້ ໄດ້ຍິນ ອັນນີ້ໄດ້ຍິນກິ່ນອີ່ຫຍັງນີ້ກໍແມ່ນເປັນ ຄືຊິແຕກໂລດ. ທີ່ວ່າກິ່ນຂິວກິ່ນເໝັນນີ້ຫາບໍ່ໄດ້ເນາະ. ບໍ່ໄດ້. ຈູດໃບໝອກໃບໄມ້ ໂອ້ຍ ໜີໂລດ. ໂດຍ. ມັນເຂົ້າຄືມັນຊິແຕກເບິດ. ຫານແບບຜືດໆ ໂລດ ຫານໃຈຂຶ້ນໂລດເນາະ. ຜືດໂລດ. ກໍຄືວ່າແມ່ສະສົມມາຫຼາຍປີເນາະ ນ້ອງນິດເນາະ. ໂດຍ ໂດຍ. ກະທີ່ເຮົາບໍ່ມີການປິ່ນປົວເດ້ ເພາະວ່າເຮົາບໍ່ມີງົບ ບໍ່ມີເງິນໃນການປິ່ນປົວ ພະຍາດມັນກະ ບໍ່ມີງົບ ທະວີຂຶ້ນເນາະ. ໂດຍ. ມັນຊຶມເຊື້ອ ມັນດົນຫັ້ນນະ. ເພາະວ່າອາໄສ ນີ້ກໍຍັງດີທີມງານເອົາເຂົ້າມາ ຈຶ່ງໄດ້ຮູ້ອາການ. ໂດຍ ໂດຍ. ຈຶ່ງໄດ້ຮູ້ ບໍ່ກໍຄືຊິດົນເຕີບ. ໂອ້. ແພດເພິ່ນເວົ້າມື້ວານນີ້ກໍ ເພາະວ່າມັນເປັນໄລຍະເວລາມັນຫຼາຍປີແລ້ວ ເພິ່ນວ່າປົວກໍຊິຍາກເຊົາແຫຼະ ເພິ່ນວ່າ ແນວມັນແບບ ມັນຢູ່ດົນແລ້ວນະ ຢູ່ໃນໂຕເຮົາ ໃນຮ່າງກາຍ. ເປັນໂລກ. ຄ່ອຍປົວເທື່ອລະໜ້ອຍ ເທື່ອລະໜ້ອຍໄປ. ໂດຍ ກໍໃຊ້ເວລາໄປແຫຼະເນາະ ບ່າວສາຍ. ໂດຍ ມີຈັ່ງໃດກໍສູ້ໆເດີ ຖ້າແມ່ເດີ. ໂດຍ ໂດຍ ແລ້ວກໍນັ່ງນ້ອງບຸດນຳເນາະ ກໍສູ້ໆ ເພາະວ່າອາການຄືຈັ່ງຊີ້ແຫຼະເນາະ ແບບອາການມັນຫຼາຍປີແລ້ວນະ. ພີ່ນ້ອງເອີຍເນາະ. ກໍຕ້ອງ ຖ້າເຮົາປິ່ນປົວກໍຕ້ອງໃຊ້ເວລາ. ໂດຍ. ໂດຍ ຖ້າເຮົາຊິວ່າໄປດຽວນີ້ ເຊົາດຽວນີ້ປັບນະ ກໍເປັນໄປບໍ່ໄດ້ ມັນຕ້ອງໃຊ້ເວລາໃນການທີ່ວ່າ ໃນການປິ່ນການປົວນີ້ແຫຼະ. ຈັ່ງໃດກໍສູ້ໆ ມີແຕ່ວ່າຝາກທາງບ່າວຊາຍເຂົ້າມາອັບເດດທາງນ້ອງ ມັນມອມ ນ້ອງບຸດສະບາເພິ່ນເດີ ບ່າວຊາຍ. ບ່າວຊາຍຢາກຄູ່ມື້ແລ້ວ ຖ້າມື້ໃດທັນ. ໂດຍ ເພາະວ່າບ່າວຊາຍໄປສະດວກກວ່າທາງສາວນິດຫັ້ນນະ. ມື້ວານນີ້ກໍຄ່ຳ ກໍເລີຍມາອັບເດດຕອນເຊົ້າ. ໂດຍ ໂດຍ. ມື້ວານນີ້ຄ່ຳ ມາແຕ່ບ້ານແບງ ກັບພວກອ້າຍບ່າວອານົງ ບ່າວຕູນ ຄ່ຳກໍເລີຍບໍ່ທັນ. ໂດຍ. ບໍ່ທັນທີ່ວ່າໄປນັ້ນນະ ເພິ່ນວ່າສັກຢາ ມື້ວານນີ້ກໍເລີຍວ່າຊິມາໃຫ້ທັນກໍບໍ່ທັນ ແນວໃສ່ປະຕູມັນບໍ່ໄດ້ເດ້. ໃສ່ລັອກປະຕູບ້ານຫັ້ນບໍ່? ໂດຍ ເພິ່ນກໍກົບໄມ້ ມື້ວານ. ຫ້ອງນ້ຳນ້ອງລອຍຫັ້ນບໍ່? ໂດຍ ພໍດີແລ້ວມື້ວານ. ໂດຍ ເປີດໃຊ້ງານເລີຍ 100% ມື້ວານ. ໂດຍ ໂດຍ ມີແຕ່ຝາກ ກໍດີໃຈທີມງານນີ້ແຫຼະ ກໍດີໃຈ. ໂດຍ ມີແຕ່ຝາກທາງບ່າວຊາຍນີ້ແຫຼະ ເຂົ້າມາຫານ້ອງເພິ່ນຕະຫຼອດ. ໂດຍ ຖ້າວ່າທາງສາວນິດມີແນວໃດແນວໜຶ່ງ ກະຈັ່ງຊິໄດ້ເຂົ້າມາອັບເດດເພິ່ນໃໝ່ເນາະ ເພາະວ່າຖ້າວ່າມີເງື່ອນໄຂນະ ຫຼືວ່າບໍ່ມີກໍແລ້ວແຕ່ເນາະ ກະສາວນິດກະຊິໄດ້ເຂົ້າມາຫາທາງນ້ອງບຸດສະບາ. ມາຢ້ຽມມາຢາມ. ໂດຍ ແລ້ວກະທາງແມ່ໆອີກຄັ້ງ ມາຢ້ຽມມາຢາມ ຕິດຕາມອາການໄປນຳກັນນີ້ແຫຼະ ມາລຸ້ນນຳກັນ ພີ່ນ້ອງເອີຍເນາະ. ເນາະ ໂອເຄ ມີແຕ່ວ່າທາງສາວນິດກະຊິໄດ້ເດີນທາງໄປຫາທາງບ້ານນ້ອງເດີມເນາະ ກະຊິມາຫາຢ້ຽມຢາມນ້ອງບຸດສະບາໃໝ່ອີກເດີຫຼ້າເດີ. ໂດຍ. ໂດຍ ແລ້ວກະແມ່ໆເປັນຈັ່ງໃດກະໃຫ້ສູ້ເດີຫຼ້າເດີ. ໂດຍ. ໂດຍ ໃຫ້ຮັກສາແມ່ເພິ່ນນີ້ແຫຼະ ໃຫ້ເບິ່ງແຍງດູແລເພິ່ນເດີ. ໂດຍ. ໂດຍ ເທົ່າທີ່ເຮົາຊິດູແລເບິ່ງໄດ້ຫັ້ນແຫຼະ. ໂດຍ ຖ້າວ່າເອື້ອຍມີເວລາກໍຊິເຂົ້າມາອີກ. ໂດຍ ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍໃຫ້ທາງສາວໜູນາເພິ່ນອັບເດດຕໍ່ ພີ່ນ້ອງເອີຍເນາະ. ສາວນິດກະຍາວແລ້ວ ຄລິບສາວນິດກະ ພີ່ນ້ອງເອີຍເນາະ. ໂອເຄ ທາງນ້ອງບຸດສະບາມີຫຍັງຢາກຂອບອົກຂອບໃຈທາງ FC ເພິ່ນບໍ່? ກ່ອນອື່ນໝົດ ນ້ອງກໍຂໍຂອບໃຈເອື້ອຍສາວນິດເດີ ທີ່ເຂົ້າມາຫານ້ອງ ແລ້ວກໍຂໍຂອບອົກຂອບໃຈຜູ້ໃຫຍ່ FC ທີ່ຄອຍເບິ່ງແຍງນ້ອງ. ຂໍໃຫ້ເພິ່ນຈົ່ງມີສຸຂະພາບເຂັ້ມແຂງແຂງແຮງ ມີແຕ່ຄວາມສຸກຄວາມຈະເລີນເບິດສູ່ຜູ້ສູ່ຄົນເດີ. ໂດຍ ໂດຍ ສາທຸ. ໂອເຄ ມີແຕ່ວ່າສາວນິດຊິໄດ້ກັບກ່ອນ ໃຫ້ທາງສາວໜູນາເພິ່ນອັບເດດເດີ. ໂດຍ. ໂດຍ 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 ໄປເດີ ບ່າວຊາຍເພິ່ນ. ໂດຍ. ບາຍບາຍ. ໂດຍ. ບາຍບາຍ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍສາວນິດໄດ້ເຂົ້າມາທາງບ້ານນ້ອງບຸດສະບາເພິ່ນເນາະ ກໍເທົ່າທີ່ນ້ອງເພິ່ນເວົ້າມານີ້ແຫຼະ ພີ່ນ້ອງເອີຍເນາະ. ອາການແມ່ເພິ່ນຊ່ວງນີ້ກໍບໍ່ສະບາຍເນາະ ນ້ອງເພິ່ນເອງກໍບໍ່ໄດ້ໄປທາງໃດເນາະ ບໍ່ໄດ້ໄປຮັບຈ້າງຮັບບາຍທາງອື່ນ ພີ່ນ້ອງເອີຍເນາະ. ເພາະວ່າກໍຕ້ອງດູແລແມ່ເພິ່ນ ພີ່ນ້ອງເນາະ. ກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າພໍ່ແມ່ FC ເນາະ ເມດຕາສົງສານທາງນ້ອງເພິ່ນເນາະ ຢາກໃຫ້ສາວນິດເປັນສະພານບຸນຊ່ອຍທາງຄອບຄົວເພິ່ນກະບໍ່ເປັນຫຍັງ ພີ່ນ້ອງເອີຍເນາະ ເທົ່າທີ່ FC ຊິເບິ່ງນີ້ແຫຼະເນາະ. ໃຫ້ທາງນ້ອງເພິ່ນເນາະ ຊິຊ່ອຍແນວໃດກໍແລ້ວແຕ່ ພີ່ນ້ອງເອີຍເນາະ. ກໍຝາກທາງພໍ່ແມ່ FC ສູ່ຜູ້ສູ່ຄົນເນາະ. ກ່ອນອື່ນກໍຂອບອົກຂອບໃຈເດີ ພໍ່ໆແມ່ໆ FC ເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດເນາະ ທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບເນາະ. ກໍຊິໄດ້ຈົບຄລິບໄປພຽງເທົ່ານີ້ ພີ່ນ້ອງເອີຍເນາະ. ຂໍຈົ່ງອວຍພອນໃສ່ໃຫ້ພໍ່ແມ່ FC ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ. ບາຍບາຍ ພີ່ນ້ອງ.